ສະບາຍດີ ສະບາຍດີທຸກຄົນ. ມື້ນີ້ຊິພາທຸກຄົນໄປນາ ໄປນາຕອນແດດໆເລີຍພີ່ນ້ອງເອີຍ. ມື້ນີ້ຕອນບ່າຍ ກຳລັງເດີນທາງເນາະພີ່ນ້ອງ ເດີນທາງໄປຕາມທົ່ງຕາມແຫຼະເນາະ. ແດດກໍຮ້ອນມື້ນີ້ຕອນບ່າຍ ບ່າຍໂມງເຄິ່ງຕອນນີ້. ໄປນຳກັນເນາະພີ່ນ້ອງ ໄປນາ ໄປສົ່ງດິນ ດິນແຮ່ດິນຊາຍຫັ້ນແຫຼະ ໄປເຮັດບ່ອນຫຼໍ່ເປັ່ງນ້ຳ ທາງເປັ່ງນ້ຳພີ່ນ້ອງ ກໍຄືບ່ອນລະບາຍນ້ຳນັ້ນແຫຼະ. ຫົນທາງກະຊິລຽນໆແດ່ ເພາະວ່າຝົນກະບໍ່ໄດ້ຕົກ ບໍ່ໄດ້ລິນ ດຽວນີ້ແດດ. ຕອນນີ້ກໍມາເຄິ່ງທາງແລ້ວພີ່ນ້ອງ ຮອດຫ້ວຍແລ້ວ ສະແດງວ່າຮອດເຄິ່ງທາງໄປນາລະ. ນາກໍບໍ່ໄກພີ່ນ້ອງ ປະມານ 3-4 ກິໂລ ພໍໄປພໍມາ. ຊິຂຶ້ນຫ້ວຍ ລົງຫ້ວຍ ຂຶ້ນຫ້ວຍກໍຊິປະມານສອງເທື່ອເນາະ ຫ້ວຍສາຍຮ່ອງອັນດຽວ ແຕ່ວ່າຂ້າມສອງເທື່ອ. ຕອນນີ້ກໍມາຮອດນາແລ້ວພີ່ນ້ອງ ມາຮອດນາຮອດໄຮ່ແລ້ວ. ຢູ່ຂ້າງໜ້ານີ້ແຫຼະ ຊິຈອດລົດໄຖໄວ້ ຈອດລົດໄຖໄວ້ ແລ້ວກໍໄປນັ່ງຊາເມື່ອຍຢູ່ຖຽງສາກ່ອນຈັກໜ້ອຍ. ໄປກໍຊິລັດທາງສວນໄປແລ້ວ ໄປຍ່າງຂຶ້ນພຸ້ນ ມັນຊິໂຄ້ງ ຍ່າງພາມາທາງສວນນີ້ແຫຼະ ພາໄປນ້ອງເບິ່ງສວນເລີຍ. ສວນຢາງພີ່ນ້ອງເອີຍ ປູກໄດ້ 3-4 ປີ ແດດກໍກຳລັງກາເລີຍພຸ້ນ ຕອນບ່າຍ. ຊິວ່າຫຍັງພີ່ນ້ອງເອີຍ ແຕ່ຕົ້ນຢາງກໍຝົນຮ່ຳໄດ້ຫຼາຍຊຸດຫຼາຍຫ້າແລ້ວ ຝົນຕົກລົງມາກໍໄດ້ ເຮັດໃຫ້ມັນຂຽວງາມພີ່ນ້ອງເອີຍ. ຢາງກໍໄດ້ກຳລັງປົ່ງໃບ ຫຍ້າກໍຂຽວຄືກັນແຫຼະພີ່ນ້ອງເອີຍເນາະ ຮົກມັນຊິຮົກນະ. ຖຽງກໍຊິຢູ່ທາງນັ້ນແຫຼະພີ່ນ້ອງ ຖຽງກໍຫຼັງບໍ່ໃຫຍ່ປານໃດດອກ ພໍໄດ້ນອນຍາມເວລາເຮົາມາຂີດຢາງ ຖຽງກໍໄດ້. ຢູ່ໃນສວນນີ້ກໍປູກໝາກນັດໝາກເນໄວ້ພີ່ນ້ອງເອີຍ ສີ່ຫ້າເຄືອພໍໄດ້ກິນ. ເປັນຫຍັງຈັ່ງປູກນ້ອຍພີ່ນ້ອງ ມັນບໍ່ມີຍອດ ບໍ່ມີອັນນັ້ນ ມັນບໍ່ມີງອຍມັນນະ. ອັນນີ້ເຂົາປູກດ້ວຍງອຍເດ້ ອັນນີ້ຄືໝາກນັດພີ່ນ້ອງ ໝາກນັດອັນນີ້ນະ ໝາກນັດນະຊິນ້ອຍກວ່າໝາກເນໜ້ອຍໜຶ່ງ ແລ້ວກໍມີງອຍມັນຫຼາຍເດ້ ໝາກເນນະງອຍມັນບໍ່ຫຼາຍພີ່ນ້ອງເດ້. ຂະຫຍາຍພັນໄດ້ໄວເພິ່ນ. ຖຽງກໍຊິຢູ່ທາງນີ້ແຫຼະພີ່ນ້ອງ ໄປຖຽງ. ຢູ່ໃນຂ້າງຖຽງເຮົາກະຊິມີກົກໝາກຕອງພີ່ນ້ອງເອີຍ ກົກໝາກຕອງກັບກົກມະມ່ວງ ປູກພ້ອມກັນ ແລະກະໃຫຍ່ພ້ອມກັນ. ກົກໝາກຕອງກະເປັນໝາກແລ້ວພີ່ນ້ອງ ນີ້ຫາກະເປັນໝາກດຽວ ເບິດຕົ້ນເປັນໝາກດຽວ ຫາກະເລີ່ມເປັນປີນີ້ພີ່ນ້ອງ ເປັນປີທຳອິດ. ຖຽງກະບໍ່ໃຫຍ່ປານໃດ. ໂອ້ຍ ຮ້ອນ ມາຮອດກະຊິເຊົາຮ້ອນກ່ອນຈັກໜ້ອຍໜຶ່ງ. ຮ້ອນແຮງບັດນີ້ ຮ້ອນແຮງຂະໜາດ. ຂ້າງຖຽງກະຊິມີຄອກໄກ່ພີ່ນ້ອງເອີຍ. ຄອກໄກ່ຕໍ່ ນັ່ງຊາເມື່ອຍກ່ອນຈັກໜ້ອຍ ຈັ່ງຊິກັບອີກພີ່ນ້ອງເອີຍ.